ສະບາຍດີທຸກຄົນ, ຊ່ວງນີ້ອາກາດກໍຮ້ອນໆ ອົບເອົ້າຂະໜາດເລີຍເນາະ. ກິນຫຍັງກໍບໍ່ແຊບ, ຢາກກິນແຕ່ນ້ຳເຢັນໆ ໄວ້ຊະ. ກິນນ້ຳເຢັນໃສ່ຫຼາຍ ພັດວ່າເປັນໄຂ້ເປັນຫວັດເປັນໄອເຂົ້າມາຕື່ມອີກ. ແຮ່ງເພີ່ມຄວາມຮ້ອນເຂົ້າມາອີກ ບໍ່ໃຫ້ເວົ້າເລີຍແຫຼະ. ສ່ວນແມ່ແກ້ວຫັ້ນກໍເປັນໄຂ້ເປັນຫວັດຫາກໍສ່ວງ, ກິນຫຍັງກໍບໍ່ແຊບ, ຂົມສົບຂົມປາກ ພໍແຕ່ຊ່ວງໄຂ້ວ່າຊັ້ນແຫຼະ. ອຶດຢາກກິນລາບເປັດເອົາແທ້ເອົາວ່າ. ກໍເລີຍອອກໄປຕະຫຼາດຊື້ເປັດໂຕໜຶ່ງມາເຮັດກິນໃຫ້ສົມໃຈຢາກເບິ່ງດູ. ມັນເປັນຈັ່ງໃດກັນແທ້ ຄືວ່າຢາກກິນເອົາແທ້ເອົາວ່າແທ້ເກາະ. ແລະໃນການເຮັດລາບເປັດຂອງແມ່ແກ້ວກໍຈະງ່າຍໆເນາະ. ກ່ອນອື່ນ ນຳເອົາຊີ້ນທີ່ເຮົາຟັກແລກດີແລ້ວກັບເຄື່ອງໃນເນາະ ນຳມາຂົ້ວໃສ່ເກືອແປ້ງນົວ ຕາມດ້ວຍປາແດກລົງໄປນຳແດ່. ຊິຂົ້ວໃຫ້ມັນສຸກດີໆ ຈົນກອບຈົນຫອມພຸ້ນແຫຼະ. ໄລຍະທີ່ລໍຖ້າເປັດສຸກເນາະ ເພື່ອບໍ່ເປັນການເສຍເວລາ ກໍນຳເອົາເຄື່ອງທີ່ຈະກຽມໃສ່ລາບຫັ້ນແຫຼະ ນຳມາຊອຍໄວ້ກ່ອນ. ເຄື່ອງທີ່ນຳມາຊອຍກຽມໃສ່ລາບເນາະ ກໍຈະມີຫອມບົ່ວ, ຫອມປ້ອມ, ຫອມເປ, ໝາກເຜັດ. ສ່ວນໝາກເຜັດນີ້ກໍຈະມີທັງໝາກເຜັດແດງ ແລ້ວກໍໝາກເຜັດຂຽວ, ໝາກນາວ ແລ້ວກໍໝາກປີ, ຫອມລາບ. ພໍຊອຍເຄື່ອງກຽມໄວ້ແລ້ວ ກັບມາເບິ່ງເປັດທີ່ຂົ້ວໄວ້ ກໍເລີ່ມຈະແຫ້ມໄດ້ທີ່ແລ້ວ, ນ້ຳມັນກຳລັງເຍີ້ມອອກມາ. ພໍນ້ຳມັນມັນອອກມາແບບນີ້ແລ້ວເນາະ ແມ່ແກ້ວຈະທຳການຂົ້ວໄປຕໍ່ອີກ, ຂົ້ວໄປຕໍ່ອີກຈົນມັນເລີ່ມແຫ້ງ ແລະມີກິ່ນຫອມຂຶ້ນມາພຸ້ນແຫຼະ ກໍຈຶ່ງຖືວ່າໄດ້ແລ້ວ. ຫຼັງຈາກກະວ່າໄດ້ແລ້ວເນາະ ກໍນຳມາເທໃສ່ຊາມໄວ້ເພື່ອລະບາຍຄວາມຮ້ອນອອກ. ພໍມັນເລີ່ມເຢັນແລ້ວເນາະ ກໍມາກຽມຊາວໄດ້ເລີຍ. ບາດນີ້ນຳໝາກປີທີ່ຊອຍໄວ້ນັ້ນໃສ່ລົງໄປ, ຕາມດ້ວຍການໃສ່ໝາກເຜັດ ແລ້ວກໍນຳເອົາໝາກນາວມາບີບຮວດລົງໄປນຳແດ່. ສ່ວນເຄື່ອງປຸງປະເພດເກືອ ແປ້ງນົວ ປາແດກເນາະ ກໍຄືແມ່ແກ້ວໃສ່ຕອນຂົ້ວແລ້ວ ຈະບໍ່ໄດ້ໃສ່ຕື່ມອີກ. ຫຼັງຈາກນັ້ນກໍໃສ່ເຂົ້າຂົ້ວລົງໄປ ແລ້ວກໍທຳການຄົນການຊາວໄດ້ເລີຍ. ຄົນໄປຊາວໄປຈົນກະວ່າເຄື່ອງປຸງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຊີມລົດຊາດເບິ່ງເນາະ, ບໍ່ພໍອັນໃດກໍສາມາດຕື່ມອັນນັ້ນລົງໄປອີກໄດ້. ຫຼັງຈາກຊີມເບິ່ງພໍດີແລ້ວເນາະ ກໍຕາມດ້ວຍການໃສ່ຫອມທີ່ຊອຍໄວ້ນັ້ນໃສ່ລົງໄປ ແລ້ວກໍທຳການຄົນການຊາວ ຄຸກເຄົ້າເຄື່ອງທຸກຢ່າງໃຫ້ມັນເຂົ້າເນື້ອເຂົ້າໃນກັນດີແລ້ວ ຖືວ່າເປັນອັນສຳເລັດເນາະ. ສ່ຳນີ້ກໍຖືວ່າແລ້ວແລ້ວໄດ໋ນີ້ທຸກຄົນ ສຳລັບເມນູລາບເປັດນະ. ເປັນຈັ່ງໃດທຸກຄົນ ຫຼັງຈາກທີ່ເຮັດແລ້ວແລ້ວ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ແມ່ແກ້ວຫັ້ນແອບຊີມເບິ່ງແລ້ວ ລາບເປັດຂອງແມ່ແກ້ວມື້ນີ້ນະ ແຊບແທ້ແຊບວ່າ ແຊບສົມຢາກຂະໜາດເລີຍ. ຫຼັງຈາກທີ່ຄົນແລ້ວເນາະ ກໍຕຽມຈັດຂຶ້ນຈານພ້ອມເສີບໄດ້ແລ້ວບາດນີ້. ເວລາກິນລາບເປັດເນາະ ຕ້ອງມີຜັກກັບຫຼາຍໆຢ່າງມາອ້ອມວົງແບບນີ້ຫັ້ນແຫຼະ ຈຶ່ງມີຄວາມແຊບດີ. ໃສ່ໝາກເຜັດລູກໂດດໂຮຍໜ້າລົງໄປນຳແດ່ ເພື່ອມີຄົນທີ່ມັກກິນເຜັດ ພໍຈະໄດ້ກັດເປັນໜ່ວຍກັບອີກຫັ້ນນະ. ສຳລັບຜັກທີ່ແມ່ແກ້ວໄດ້ມາກິນກັບລາບເປັດມື້ນີ້ ກໍມີທັງໝາກແຕງ, ໝາກເຂືອ, ຜັກສະເອົາ, ຜັກນອກ, ຍອດໝາກເດື່ອ, ຍອດໝາກກອກ, ມີທັງແນວສົ້ມ, ແນວມັນ, ແນວຫວານ, ແນວຝາດ ເຍອະແຍະມາກມາຍເລີຍ. ສ່ຳຊິກັບ ສ່ຳຊິກິນເນາະ. ມາເດີທຸກຄົນ ມາກິນລາບເປັດແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.